ລຸ້ນຝົນຕົກຊ່ວຍຫຼຸດຜ່ອນຝຸ່ນລະອອງ PM2.5. ໃນຊ່ວງນີ້ເຮົາຈະເຫັນເຖິງສະພາບອາກາດທີ່ເລີ່ມຮ້ອນອົບເອົ້າສູງ ແລະ ເປັນລະດູທີ່ໄດ້ມີການຈູດປ່າເຮັດໄຮ່ ເຊິ່ງເປັນສາເຫດຂອງການເກີດຝຸ່ນລະອອງ PM2.5. ທັງນີ້ເອງກໍມີຂ່າວດີວ່າຝົນຈະຕົກ, ໂດຍລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ ຄາດການວ່າ ໃນຊ່ວງມື້ນີ້ຫາວັນທີ 30 ມີນານີ້ ອາດຈະມີຝົນຕົກ ເຊິ່ງຈະຊ່ວຍຫຼຸດຜ່ອນຝຸ່ນລະອອງ PM2.5 ໄດ້. ຕາມການຄາດການ, ສະພາບອາກາດຈະຜັນຜວນ, ຄາດວ່າຈະມີຟ້າຮ້ອງ, ຟ້າເຫຼື້ອມ, ຝົນຕົກປານກາງເຖິງໜັກ ແລະ ລົມແຮງໃນບາງພື້ນທີ່ໃນປະເທດລາວ, ໂດຍສະເພາະໃນນະຄອນຫຼວງວຽງຈັນ ແລະ ແຂວງໄຊສົມບູນ. ອຸນຫະພູມຊ່ວງກາງຄືນຈະຫຼຸດຕ່ຳລົງ, ຂະນະທີ່ຕອນກາງເວັນຍັງຄົງມີອາກາດຮ້ອນ, ໂດຍມີລາຍລະອຽດດັ່ງນີ້. ວັນທີ 27 ມີນານີ້ ອາກາດຍັງຄົງຮ້ອນເຖິງຮ້ອນສູງ, ແຕ່ຈະມີຝົນຕົກຝົນຟ້າຄະນອງເປັນບາງພື້ນທີ່ ພ້ອມລົມແຮງ. ວັນທີ 28 ຫາ 30 ມີນາ ອຸນຫະພູມຈະຫຼຸດລົງ, ໂດຍສະເພາະໃນເຂດພາກກາງ ເຊັ່ນ ນະຄອນຫຼວງໄຊສົມບູນ ແລະ ເຂດເທິງພູ, ອາກາດຈະເຢັນຈົນເຖິງໜາວເຢັນໃນຊ່ວງກາງຄືນຈົນເຖິງເຊົ້າ ແລະ ຈະມີຝົນຕົກໃນລະດັບປານກາງຈົນເຖິງໜັກໃນບາງພື້ນທີ່. ທັງນີ້, ໃນຊ່ວງຄ່ຳຂອງມື້ຄືນທີ່ຜ່ານມານີ້, ໃນນະຄອນຫຼວງວຽງຈັນ ແລະ ແຂວງຜົ້ງສາລີ ມີອຸນຫະພູມເຢັນລົງ ແລະ ມີຝົນຕົກໃນລະດັບຄ່ອຍຫາກາງ, ພ້ອມກັບມີລົມພັດແຮງ. ແລ້ວບັນດາແຂວງພື້ນທີ່ທີ່ທ່ານຢູ່ເດ, ສະພາບອາກາດຕອນນີ້ເປັນແນວໃດ? ຮ່ວມສະແດງຄວາມຄິດເຫັນ ຫຼື ສົ່ງຮູບພາບມາລາຍງານໃນກ້ອງຄອມເມັນໂພສນີ້ໄດ້ເລີຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.